ຕອນນີ້ບ່າວແຄນມາຮອດແລ້ວ ກໍຖືວ່າມາພົບໜ້າພໍ້ຕາພີ່ນ້ອງກັບຈານເປົາລາວສະຕາຍ ຍິນດີທີ່ໄດ້ຮູ້ຈັກ. ກໍຍິນດີຄືກັນເນາະ. ມື້ນີ້ຢາກມາຖາມ ແລ້ວກະເປີດໃຈຈານເປົາກ່ຽວກັບສະຖານທີ່ທ່ອງທ່ຽວນີ້ນະ ເພາະວ່າເຫັນນັກທ່ອງທ່ຽວນີ້ເຂົ້າມາຫຼາຍ. ຈຸດເລີ່ມຕົ້ນນັ້ນ ທີ່ວ່າຢາກເປີດກ່ຽວກັບສະຖານທີ່ທ່ອງທ່ຽວ ອັນເຂົາເອີ້ນຫຍັງ ໄອ້ ໂຮມສະເຕ. ໂຮມສະເຕນີ້. ແມ່ນລະ. ຄືມີຄວາມຄິດແບບໃດ? ທຳອິດເນາະ ເພາະວ່າມີຄວາມຄິດທີ່ວ່າຈານເປົາມີຄວາມຄິດທີ່ແຕກຕ່າງໝູ່ ແລະກະມອງສິ່ງທີ່ດ້ອຍຄ່າ ແຕ່ວ່າໃຫ້ມັນເກີດຜົນປະໂຫຍດ. ຄືບ້ານຈານເປົາລ້ອນນາງດອຍເນາະ ເປັນລ້ອນໜຶ່ງທີ່ວ່າບໍ່ມີຊື່ສຽງ ແລະກະບໍ່ມີຈຸດຂາຍ ແຕ່ວ່າຈານເປົາຢາກເອົາສິ່ງທີ່ມີໃນລ້ອນນີ້ ເພື່ອໃຫ້ເປັນຈຸດຂາຍ. ສະນັ້ນແລ້ວ ຄືຈານເປົາຢາກເອົາສິ່ງທີ່ວ່າເຮົາມີ ເອົາມາເປັນຈຸດຂາຍ ມານຳສະເໜີ. ເພາະວ່າຄືຈານເປົາໄດ້ມີປະສົບການ ກໍຄືວ່າຫຼາຍປີເນາະ ໄດ້ສຶກສາ ໄດ້ພໍ້ຄົນຕ່າງປະເທດຫຼາຍເນາະ ແລະກະໄດ້ເບິ່ງການທ່ອງທ່ຽວຂອງລາວເຮົານີ້ນະ.